ໃນຕອນບ່າຍ ເວລາ 13 ໂມງ ວັນທີ 3 ເມສາ 2025 ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ຈັດຂະບວນເຄື່ອນຍ້າຍສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ຈາກເຮືອນຂອງເພິ່ນ ບ້ານສະພານທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄປສູ່ຫໍປະຊຸມແຫ່ງຊາດ ເພື່ອຈັດຕັ້ງການເຂົ້າຄຳນັບສົບ ແລະ ໄວ້ອາໄລຢ່າງເປັນທາງການ, ສະແດງຄວາມຮູ້ບຸນຄຸນ ແລະ ຄວາມອາໄລຮັກອັນສຸດຊຶ້ງເຖິງສະຫາຍພົນເອກ ຄຳໄຕ ສີພັນດອນ. ຜົນງານ ແລະ ວີລະກຳອັນລ້ຳເລີດຂອງສະຫາຍ ຍັງຢູ່ໃນໃຈຂອງປວງຊົນລາວທັງຊາດຕະຫຼອດໄປ.